ໃນວັນທີ 29 ກໍລະກົດ 2026 ນີ້, ສະພາທິດສະດີສູນກາງພັກໄດ້ຈັດກອງປະຊຸມຄະນະປະຈຳສະພາທິດສະດີສູນກາງພັກ ຮ່ວມກັບຄະນະຮັບຜິດຊອບສ້າງຮ່າງມະຕິຂອງກະຊວງສຶກສາທິການ ແລະ ກິລາ ວ່າດ້ວຍການພັດທະນາຊັບພະຍາກອນມະນຸດທີ່ມີຄຸນນະພາບ ຕອບສະໜອງໃຫ້ແກ່ການພັດທະນາໃນເງື່ອນໄຂໃໝ່. ກອງປະຊຸມຄະນະປະຈຳສະພາທິດສະດີສູນກາງພັກ ຮ່ວມກັບຄະນະຮັບຜິດຊອບທີ່ສ້າງຮ່າງມະຕິຂອງກະຊວງສຶກສາທິການ ແລະ ກິລາ ວ່າດ້ວຍການພັດທະນາຊັບພະຍາກອນມະນຸດທີ່ມີຄຸນນະພາບ ຕອບສະໜອງໃຫ້ແກ່ການພັດທະນາໃນເງື່ອນໄຂໃໝ່ ໂດຍການເປັນປະທານຂອງສະຫາຍສາດສະດາຈານ ປະລິນຍາເອກ ກິແກ້ວ ໄຂຄຳພິທູນ ກຳມະການກົມການເມືອງສູນກາງພັກ, ປະທານສູນກາງແນວລາວສ້າງຊາດ, ຜູ້ຊີ້ນຳອົງການຈັດຕັ້ງມະຫາຊົນ, ປະທານສະພາທິດສະດີສູນກາງພັກ, ມີຄະນະປະຈຳ ແລະ ສະມາຊິກຂອງສະພາທິດສະດີສູນກາງພັກ, ຄະນະຮັບຜິດຊອບສອງຝ່າຍ. ການຈັດກອງປະຊຸມໃນຄັ້ງນີ້ມີຄວາມໝາຍຄວາມສຳຄັນຕໍ່ການກຳນົດແນວທາງຍຸດທະສາດທາງດ້ານການພັດທະນາຊັບພະຍາກອນມະນຸດ ວ່າດ້ວຍຊັບພະຍາກອນມະນຸດ ເຊິ່ງເປັນປັດໄຈພື້ນຖານ ແລະ ເປັນກຳລັງຂັບເຄື່ອນທີ່ສຳຄັນທີ່ສຸດໃນການພັດທະນາປະເທດຊາດ ທ່າມກາງການປ່ຽນແປງຢ່າງໄວວາຂອງວິທະຍາສາດ ແລະ ເຕັກໂນໂລຊີ, ການຫັນເປັນດິຈິຕອນເສດຖະກິດ, ຖານຄວາມຮູ້, ການແຂ່ງຂັນດ້ານກຳລັງຄົນ, ການເຊື່ອມໂຍງພາກພື້ນ ແລະ ສາກົນ. ການພັດທະນາຊັບພະຍາກອນມະນຸດໃຫ້ມີຄຸນນະພາບສູງ ຈຶ່ງເປັນພາລະກິດຍຸດທະສາດທີ່ຕ້ອງໄດ້ເອົາໃຈໃສ່ເປັນພິເສດ. ຕາງໜ້າຄະນະຮັບຜິດຊອບຮ່າງມະຕິໄດ້ນຳສະເໜີລາຍງານກ່ຽວກັບຂະບວນການຄົ້ນຄວ້າ, ຮຽບຮຽງ ແລະ ສ້າງຮ່າງມະຕິ, ພ້ອມທັງໄດ້ວິເຄາະສະພາບຕົວຈິງໃນການພັດທະນາຊັບພະຍາກອນມະນຸດໃນໄລຍະທີ່ຜ່ານມາ. ຫຼາຍຄຳຄິດຄຳເຫັນໄດ້ສະເໜີໃຫ້ຮ່າງມະຕິກຳນົດເປົ້າໝາຍ ແລະ ຕົວຊີ້ວັດທີ່ຊັດເຈນ, ສາມາດວັດໄດ້ ແລະ ເຊື່ອມໂຍງກັບແຜນພັດທະນາເສດຖະກິດສັງຄົມຂອງປະເທດ. ພ້ອມກັນນັ້ນ, ຍັງໄດ້ໃຫ້ຄວາມສຳຄັນຕໍ່ການປະຕິຮູບການສຶກສາ, ການຍົກລະດັບຄຸນນະພາບຄູອາຈານ, ການພັດທະນາການຮຽນຮູ້ຕະຫຼອດຊີວິດ, ການສ້າງກຳລັງຄົນດ້ານວິທະຍາສາດ, ເຕັກໂນໂລຊີ ແລະ ນະວັດຕະກຳ, ພ້ອມທັງສ້າງກົນໄກຈູງໃຈດ້ານການດຶງດູດ ແລະ ການນຳໃຊ້ບຸກຄະລາກອນທີ່ມີຄວາມສາມາດພາຍໃນ ແລະ ຕ່າງປະເທດ.